ພີ່ນ້ອງເອີຍເນາະ. ມື້ນີ້ກະຈະເດີນທາງໄປຫາຄຳຫຼ້າ ພີ່ນ້ອງເອີຍເນາະ. ມີເຊີໄພຣສ໌ເພິ່ນໄດ໋ ພີ່ນ້ອງເອີຍ ມື້ນີ້ເນາະ ມີເຊີໄພຣສ໌ຄຳຫຼ້າເນາະ. ຕິດຕາມເບິ່ງວ່າຈະແມ່ນຫຍັງ ພີ່ນ້ອງເອີຍ. ວ່າຊັ້ນກະກຳລັງມາແຕ່ສົ່ງລູກຊາຍເນາະ ມາແຕ່ສົ່ງລູກຊາຍ ແລ້ວກະອັບເດດເນາະ ອັບເດດອັນເຮືອນຂອງທາງແມ່ຮັກໃຫ້ພີ່ນ້ອງເບິ່ງກ່ອນ ແລ້ວກະຈັ່ງຊິອອກໄປ ພີ່ນ້ອງເອີຍເນາະ. ຕິດຕາມເບິ່ງເດີ ພີ່ນ້ອງເດີ. ເມື່ອວານນີ້ກະບໍ່ໄດ້ເດີນທາງໄປຫາເພິ່ນເນາະ ບໍ່ໄດ້ເດີນທາງໄປຫາຄຳຫຼ້າ ພີ່ນ້ອງເອີຍ. ມື້ໜຶ່ງພໍດີໄປວຽກທາງພະລານໄຊ ກະເລີຍບໍ່ໄດ້ໄປ ພີ່ນ້ອງເອີຍເນາະ. ດຽວຊິໄປເບິ່ງມື້ນີ້ກ່ອນວ່າມີຄວາມຄືບໜ້າແນວໃດແດ່ແລ້ວເນາະ. ເຄື່ອງເພິ່ນຄັກດີໄດ໋ ພີ່ນ້ອງເອີຍ ເພາະວ່າເພິ່ນມີເຄື່ອງລົມເນາະ. ເຮືອນຫຼັງນີ້ນະແມ່ນຄວາມກວ້າງ 6 ຄູນ 7 ພີ່ນ້ອງເອີຍເນາະ. ມູນຄ່າລາຄາ 335,000 ບາດ ພີ່ນ້ອງເອີຍເນາະ. ແຕ່ວ່າມັນກະເບິດຫຼາຍກວ່ານີ້ຢູ່ ເພາະວ່າເຮົາໄດ້ເພີ່ມແອອີກໜ່ວຍໜຶ່ງ ພີ່ນ້ອງເອີຍ ເພີ່ມແອອີກໜ່ວຍໜຶ່ງ. ເພາະວ່າແອມາກັບເຮືອນນີ້ເພິ່ນຈະໃຫ້ແຕ່ໜ່ວຍໜຶ່ງເນາະ ແຖມມາກັບເຮືອນນະ. ແລ້ວກະເຮົາຫ້ອງໂຖງແມ່ນໄດ້ຊື້ເພີ່ມອີກໜ່ວຍໜຶ່ງ ພີ່ນ້ອງເອີຍ. ມັນກະຈະຕົກເປັນຢູ່ 300,000 ປາຍ 340,000 ປາຍ ພີ່ນ້ອງເອີຍເນາະ. ແລ້ວກະມີພັດລົມ ມີພັດລົມ ທາງແມ່ເພິ່ນກະໄດ້ໃຫ້ສັ່ງມາຕິດໄວ້ແລ້ວຢູ່ລະບຽງ ພີ່ນ້ອງເອີຍ. ແລ້ວກະເຂົ້າໄຟຟ້າໃໝ່ເນາະ ເຂົ້າໄຟຟ້າໃໝ່ພ້ອມ ພີ່ນ້ອງເອີຍ. ໄຟຟ້າກະກົງເຕີມາແລ້ວເນາະ ກົງເຕີ ແຕ່ວ່າຍັງບໍ່ທັນໄດ້ເອົາມາຕິດຕັ້ງເນາະ ລໍໃຫ້ເພິ່ນເຮັດໃກ້ອັນນັ້ນກ່ອນ ໃຫ້ເພິ່ນໃສ່ຟອງໃສ່ຝາ ຂຶ້ນແບບຂຶ້ນໂຄງຂອງເພິ່ນເດີ. ເອົາ ພີ່ນ້ອງເອີຍເນາະ ມື້ນີ້ກະຈະເດີນທາງໄປຫາຄຳຫຼ້າ ພີ່ນ້ອງເອີຍເນາະ. ມີເຊີໄພຣສ໌ເພິ່ນໄດ໋ ພີ່ນ້ອງເອີຍ ມື້ນີ້ເນາະ ມີເຊີໄພຣສ໌ຄຳຫຼ້າເນາະ. ຕິດຕາມເບິ່ງວ່າຈະແມ່ນຫຍັງ ພີ່ນ້ອງເອີຍ. ວ່າຊັ້ນກະກຳລັງມາແຕ່ສົ່ງລູກຊາຍເນາະ ມາແຕ່ສົ່ງລູກຊາຍ ແລ້ວກະອັບເດດເນາະ ອັບເດດອັນເຮືອນຂອງທາງແມ່ຮັກໃຫ້ພີ່ນ້ອງເບິ່ງກ່ອນ ແລ້ວກະຈັ່ງຊິອອກໄປ ພີ່ນ້ອງເອີຍເນາະ. ຕິດຕາມເບິ່ງເດີ ພີ່ນ້ອງເດີ. ເມື່ອວານນີ້ກະບໍ່ໄດ້ເດີນທາງໄປຫາເພິ່ນເນາະ ບໍ່ໄດ້ເດີນທາງໄປຫາຄຳຫຼ້າ ພີ່ນ້ອງເອີຍ. ມື້ໜຶ່ງພໍດີໄປວຽກທາງພະລານໄຊ ກະເລີຍບໍ່ໄດ້ໄປ ພີ່ນ້ອງເອີຍເນາະ. ດຽວຊິໄປເບິ່ງມື້ນີ້ກ່ອນວ່າມີຄວາມຄືບໜ້າແນວໃດແດ່ແລ້ວເນາະ. ເອົາ ສະບາຍດີເດີ ພີ່ນ້ອງເດີ ສະບາຍດີເບິດສູ່ຜູ້ສູ່ຄົນ ຕອນ 8 ໂມງ ພີ່ນ້ອງເອີຍເນາະ. ເປັນຄຶ້ມໆ ມື້ນີ້ກໍໄດ້ ຄຶ້ມຟ້າຄຶ້ມຝົນ ພີ່ນ້ອງເອີຍເນາະ. ດຽວຊິອັບເດດເບິ່ງກ່ອນ ໃຫ້ພີ່ນ້ອງເບິ່ງກ່ອນເດີ ບາດນີ້ ພີ່ນ້ອງເອີຍ ວ່າເພິ່ນເຮັດໄປຮອດຂັ້ນຕອນໃດແລ້ວເນາະ. ບັນຍາກາດມື້ນີ້ກໍເປັນສີຄຶ້ມໆ ພີ່ນ້ອງເອີຍ. ມື້ນີ້ເພິ່ນກໍມາສົ່ງແຮ່ສົ່ງຊາຍອີກແລ້ວເນາະ ສົ່ງແຮ່ ພີ່ນ້ອງເອີຍ ສົ່ງແຮ່ລົດໜຶ່ງເນາະ. ເພິ່ນເອົາມາໄວ້ເທພື້ນ ເອົາມາໄວ້ເທພື້ນ ຖອກໄວ້ເດີ່ນເພິ່ນນີ້ ພີ່ນ້ອງເອີຍ. ເພິ່ນກໍຊິໄດ້ເຮັດງ່າຍຢູ່ເນາະ ກໍບໍ່ໄດ້ເອົາໄວ້ດົນ ພີ່ນ້ອງເອີຍ ເພາະວ່ານີ້ແຫຼະ ເພາະວ່າຕອນນີ້ເພິ່ນກໍຖືວ່າຂຶ້ນໂຄງແລ້ວໆ ພີ່ນ້ອງເອີຍ. ຂຶ້ນໂຄງແລ້ວໆເນາະ. ຊິພາພີ່ນ້ອງເບິ່ງກ່ອນ ເລີ່ມເປັນຮູບເປັນຮ່າງ ກຳລັງພົ່ນສີ ແຕ່ວ່າພົ່ນສີຢູ່ຕອນນີ້ກໍໄດ້ ພີ່ນ້ອງເອີຍເນາະ. ໂຕນີ້ ເພິ່ນຈະພົ່ນສີກັນສະໜິມວ່າຊັ້ນຊະເນາະ. ທາງໂຕລະບຽງນີ້ກໍເພິ່ນກຳລັງເຮັດໂຄງ ພີ່ນ້ອງເອີຍເນາະ ກຳລັງເຮັດໂຄງ. ເບິ່ງເພິ່ນ ໄປເບິ່ງເພິ່ນພົ່ນສີກ່ອນ ພີ່ນ້ອງເອີຍ. ຖ່າຍບັນຍາກາດໃຫ້ພີ່ນ້ອງເບິ່ງກ່ອນເນາະ. ເອົາ ພີ່ນ້ອງເອີຍເນາະ ໝ່ອງແຈໂຕນີ້ນະ ໄດ້ຫັກມຸມໜ້ອຍໜຶ່ງ ພີ່ນ້ອງເອີຍ ເພາະວ່າປົກກະຕິນີ້ມັນຈະອອກມາໜ້ອຍໜຶ່ງເນາະ ແລ້ວມັນສອດທາງ ມັນສອດທາງ ແລ້ວບັດນີ້ນະ ເພິ່ນເຮັດຕັດເປັນຫັກມຸມ ຕັດເປັນໂຕ L ພີ່ນ້ອງເອີຍເນາະ. ເພາະວ່າທາງນາຍບ້ານເພິ່ນກະມາເບິ່ງນຳຢູ່ ເພິ່ນວ່າຢ້ານເວລາມີລົດມີຫຍັງມາແລ້ວມັນຈະເກາະ ດຽວມັນຊິມີບັນຫາຕາມມາຫັ້ນນະ ພີ່ນ້ອງເອີຍເນາະ. ເພິ່ນຈັ່ງແກ້ໄວ້ຕັ້ງແຕ່ຕອນນີ້ເລີຍວ່າຊັ້ນນະ ພີ່ນ້ອງເອີຍເນາະ. ເພາະວ່າຕອນນັ້ນນະ ມັນອອກໜ້ອຍໜຶ່ງຕອນນະ ນີ້ເນາະ ແຕ່ວ່າມັນກໍບໍ່ໄດ້ ມັນ ອອກຫຼາຍພີ່ນ້ອງເນາະ ແຕ່ວ່າມື້ນີ້ເພິ່ນກະໄດ້ຕັດເຂົ້າແລ້ວແຫຼະເນາະ. ພໍດີຫັກມຸມໜ້ອຍໜຶ່ງພີ່ນ້ອງເອີຍ ແຈນີ້ເນາະ ມັນກະຊິເປັນມຸມ ເປັນມຸມໂຕແອວເນາະ ນີ້ ເພາະວ່າຖ້າວ່າເຮົາຊິເອົາຕົງເລີຍນະ ມັນອອກທາງພີ່ນ້ອງເອີຍ ມັນອອກທາງໜ້ອຍໜຶ່ງນີ້ເນາະ. ວັນນີ້ກໍພໍດີພຽງ ພໍດີວິດທາງ ເວລາລົດໄປ ໄກໄປໄກມາ ມັນກໍຈະບໍ່ເກາະຊີ້ນະພີ່ນ້ອງເອີຍ. ເນາະ ເພິ່ນກໍກຳລັງພົ່ນສີພີ່ນ້ອງເອີຍ ຈະເປັນສີຂາວເນາະ ສີຂາວພີ່ນ້ອງ ເພິ່ນກໍຈະພົ່ນຕາມຮູບຕາມໂຄງ ຕາມຂອບ ຕາມມຸມພີ່ນ້ອງເນາະ ຕາມວົງກົບ. ເຄື່ອງເພິ່ນຄັກອີ່ຫຼີໄດ໋ພີ່ນ້ອງເອີຍ ເພາະວ່າເພິ່ນມີເຄື່ອງລົມເນາະ. ຄັກໆໆ ພີ່ນ້ອງເອີຍ ກໍຖືວ່າເປັນຮູບເປັນໂຄງແລ້ວເນາະ. ປາໂທ້ ເອົາມາ ຍ່າງມາກ່ອນເປັນສີພີ່ນ້ອງເອີຍ. ແລ້ວເນາະ. ເອີ ໃກ້ແລ້ວ ເປັນໂຄງໄດ້ພີ່ນ້ອງເອີຍ. ຖ່າຍມຸມໃກ້ໆເນາະ ນີ້ຈະເປັນມຸມທາງພີ່ນ້ອງເອີຍ. ຖ້າວ່າເພິ່ນເຮັດລະບຽງ ຫຼືວ່າກໍ່ລະບຽງອອກມານີ້ແຮງຄັກເລີຍນີ້ພີ່ນ້ອງເອີຍເນາະ. ປະມານນີ້ພີ່ນ້ອງເອີຍ ຄວາມກວ້າງ ເຮືອນຫຼັງນີ້ນະແມ່ນຄວາມກວ້າງ 6 ຄູນ 7 ພີ່ນ້ອງເອີຍເນາະ. ມູນຄ່າລາຄາ 335,000 ບາດພີ່ນ້ອງເອີຍເນາະ. ແຕ່ວ່າມັນກະເບິດຫຼາຍກວ່ານີ້ຢູ່ ເພາະວ່າເຮົາໄດ້ເພີ່ມແອອີກໜ່ວຍໜຶ່ງພີ່ນ້ອງເອີຍ ເພີ່ມແອອີກໜ່ວຍໜຶ່ງ. ເພາະວ່າແອມາກັບເຮືອນນີ້ເພິ່ນຈະໃຫ້ແຕ່ໜ່ວຍໜຶ່ງເນາະ ແຖມມາກັບເຮືອນນະ ແລ້ວກະເຮົາຫ້ອງໂຖງແມ່ນໄດ້ຊື້ເພີ່ມອີກໜ່ວຍໜຶ່ງພີ່ນ້ອງເອີຍ. ມັນກະຈະຕົກເປັນຢູ່ 300,000 ປາຍ 340,000 ປາຍພີ່ນ້ອງເອີຍເນາະ. ແລ້ວກະມີພັດລົມ ມີພັດລົມ ທາງແມ່ເພິ່ນກະໄດ້ໃຫ້ສັ່ງມາຕິດໄວ້ແລ້ວຢູ່ລະບຽງພີ່ນ້ອງເອີຍ. ແລ້ວກະເຂົ້າໄຟຟ້າໃໝ່ເນາະ ເຂົ້າໄຟຟ້າໃໝ່ພ້ອມພີ່ນ້ອງເອີຍ. ໄຟຟ້າກະກົງເຕີມາແລ້ວເນາະ ກົງເຕີ ແຕ່ວ່າຍັງບໍ່ທັນໄດ້ເອົາມາຕິດຕັ້ງເນາະ ລໍໃຫ້ເພິ່ນເຮັດໃກ້ອັນນັ້ນກ່ອນ ໃຫ້ເພິ່ນໃສ່ຟອງໃສ່ຝາ ຂຶ້ນແບບຂຶ້ນໂຄງ ໃຫ້ເພິ່ນເດີນສາຍ ເດີນນັ້ນພຸ້ນໃດ໋ພີ່ນ້ອງເອີຍເນາະ. ແລ້ວເພິ່ນໃສ່ກົງໃສ່ຝາ ທາງອ້າຍລາວກະເຊື່ອມພີ່ນ້ອງເອີຍ. ໂຕນີ້ອາດຈະເປັນລະບຽງພີ່ນ້ອງເອີຍເນາະ. ອາດຈະເປັນລະບຽງໂຕນີ້ ເປັນລະບຽງອອກມາທາງນີ້ພີ່ນ້ອງເອີຍ ລະບຽງອອກມາຊີ້ເນາະ. ກຳລັງເຊື່ອມໄວ້. ໂຕນີ້ກະຖ້າເບິ່ງພີ່ນ້ອງວ່າເພິ່ນຊິໃສ່ແບບໃດເນາະ. ອໍ ພີ່ນ້ອງເອີຍ ເຄື່ອງລົມເພິ່ນເນາະ ນີ້ເຄື່ອງລົມເພິ່ນ. ຊາຍ ເມື່ອວານນີ້ເຫັນເພິ່ນມາສົ່ງ ເພາະວ່າທາງແຫ້ງແລ້ວເມື່ອວານນີ້ພີ່ນ້ອງເອີຍ ທາງແຫ້ງເນາະ. ທາງແຫ້ງນະ ເພິ່ນກໍມາສົ່ງຊາຍແລ້ວພີ່ນ້ອງເອີຍ. ນີ້ ຊາຍເພິ່ນກໍມາສົ່ງຮຽບຮ້ອຍແລ້ວ ເອົາເຂົ້າ ເພິ່ນເອົາມາຖອກລົງ ກໍເພິ່ນກໍຊວນເຂົ້າໄປເລີຍເນາະ ຖືວ່າໄວພີ່ນ້ອງເອີຍ. ໄດ້ຍິນວ່າເພິ່ນຊິມາສົ່ງອີກຫຼັງໜຶ່ງຢູ່ວ່າຊັ້ນ ເພາະວ່າເພິ່ນຊິເອົາໄວ້ເທພື້ນເດ້ເນາະ. ເພິ່ນຈະເອົາໄວ້ເທພື້ນພີ່ນ້ອງເອີຍ. ຄັກໆໆ ນີ້ ນີ້ກໍມັນຈະເປັນສີຂາວພີ່ນ້ອງເອີຍເນາະ ສີຂາວເປັນເສົາ ມັນກໍຈະພົ່ນກັນສະໜິມວ່າຊັ້ນຊະເນາະ. ສະບາຍດີເດີ. ນີ້ພີ່ນ້ອງເອີຍ ເພິ່ນກຳລັງພົ່ນສີເນາະ. ເບິ່ງ ຖອຍອອກກ່ອນ ຖອຍອອກກ່ອນໄດ໋ນີ້. ໂຕເນາະ ອັນນີ້ກໍຈະເປັນບານປະຕູພີ່ນ້ອງເອີຍເນາະ ບານປະຕູບ່ອງຢ້ຽມເນາະ ປະຕູບ່ອງຢ້ຽມໂຕນີ້. ຖືວ່າແໜ້ນ ແໜ້ນພີ່ນ້ອງເອີຍເນາະ. ປະມານນີ້ພີ່ນ້ອງເອີຍ ອັບເດດໃຫ້ທາງແມ່ເພິ່ນເບິ່ງກ່ອນ ຖືວ່າໃກ້ແລ້ວພີ່ນ້ອງເອີຍ. ອັນນີ້ຍັງຊະນີ້ ອາດຈະເປັນເຫຼັກ ເຫຼັກຂາວບໍ່ ຫຼືວ່າແນວໃດເນາະ. ປະມານນີ້ພີ່ນ້ອງເອີຍ ດິນຊາຍເພິ່ນສ່ວນເຂົ້າເລີຍເມື່ອວານນີ້ເນາະ. ແກ່ມາສົ່ງ ເອົາມາຖອກລົງແລ້ວກໍສ່ວນເຂົ້າເລີຍພີ່ນ້ອງເອີຍ ຈົນເຕັມໄດ້ແລ້ວເນາະ. ຄືຕອນນີ້ກໍເຕັມແລ້ວພີ່ນ້ອງເອີຍ ເຕັມແລ້ວພີ່ນ້ອງເອີຍ. ໜຶ່ງຫ້ອງນອນ ຫ້ອງນ້ຳ ໜຶ່ງຫ້ອງນ້ຳ ໜຶ່ງຫ້ອງໂຖງພີ່ນ້ອງເອີຍເນາະ. ຫ້ອງໂຖງນີ້ມັນຈະເປັນຢູ່ໝ່ອງນີ້ເນາະ ຫ້ອງໂຖງ. ຫ້ອງນ້ຳນະ ຫ້ອງນ້ຳຈະຢູ່ມຸມນີ້ພີ່ນ້ອງເອີຍ. ມັນຈະເປັນຍາວມາຮອດຫ້ອງນອນເລີຍເນາະ. ຍາວມາຮອດຫ້ອງນອນເລີຍ. ຫ້ອງນ້ຳນະຕິດກັບຫ້ອງນອນ ແບບວ່າລ່ວງເຂົ້າຫ້ອງນ້ຳ ລ່ວງເຂົ້າໝ່ອງນອນເລີຍຫັ້ນນະພີ່ນ້ອງເອີຍ. ເຮົາຈະບໍ່ໄດ້ເຮັດຢູ່ນອກຫ້ອງໂຖງເນາະ ເພາະວ່າທາງແມ່ເພິ່ນຢາກໄດ້ຫ້ອງນ້ຳແບບວ່າຕິດກັນກັບຫ້ອງນອນເນາະ. ມັນຈະເປັນໂຕ L ພີ່ນ້ອງເອີຍ. ດຽວບ່າວແສນຊິຊີ້ໃຫ້ເບິ່ງ ມັນຈະເປັນຈັ່ງຊີ້ນະພີ່ນ້ອງເນາະ. ແລ້ວກະວັນນີ້ ອັນນີ້ປະຕູທາງເຂົ້າ ນີ້ປະຕູທາງເຂົ້າຫ້ອງໂຖງພີ່ນ້ອງເອີຍ ຈຸດນີ້ເນາະ. ປະມານນີ້ພີ່ນ້ອງເອີຍ. ຖືວ່າແຮງພໍສົມຄວນພີ່ນ້ອງເອີຍ ເຄື່ອງເພິ່ນ ມັນກໍຈະຄ່ອຍສີດໄປເລື້ອຍໆເນາະ ເພາະວ່າໃຫ້ມັນບັງແລ້ວກໍບັງສະໜິມ. ສາຍລົມເພິ່ນນີ້ກໍຖືວ່າຍາວເຕີບໄດ໋ພີ່ນ້ອງເອີຍ. ນີ້ໂຄງມັນພີ່ນ້ອງເນາະ. ແຕ່ວ່າຝົນບໍ່ຕົກພີ່ນ້ອງເອີຍ. ເມື່ອວານນີ້ຍັງຕົກຢູ່ເນາະ ຕົກ ແຕ່ວ່າມັນຕົກບໍ່ແຮງ ມັນຕົກເປັນອັນນັ້ນໄປພີ່ນ້ອງເອີຍ ຕົກເປັນໄລຍະໄລຍະໄປ. ຖືວ່າກວ້າງເລີຍພີ່ນ້ອງເນາະ ຫ້ອງນອນນີ້ຖືວ່າໄດ້ກວ້າງເນາະ ໄດ້ 4 ແມັດເຕັມໆເລີຍ. ເພາະວ່າຫ້ອງນ້ຳນີ້ເຮົາມາເຮັດແບັກເອົາຢູ່ແຈເບື້ອງນີ້ເດ້ ແລ້ວກໍລົງໂຕນີ້ເລີຍເນາະ. ລົງນີ້ເລີຍຫ້ອງນ້ຳ ປະມານນີ້ ຄືຊິແຈບຄັກຢູ່ດອກ ໃກ້ຢູ່ດອກ ປານນີ້ໄດ້ອັນດິນຊາຍ ພີ່ນ້ອງເອີຍ ແຕ່ວ່າໄດ້ຊາຍເຂົ້າມາໄດ້ບາດນີ້ເນາະ. ມັນຈະເປັນເຫຼັກອັນນັ້ນແຫຼະພີ່ນ້ອງເອີຍເນາະ ອາດຈະເປັນເຫຼັກໂຕຂາວ ເປັນຂາວເປັນຫຍັງຫັ້ນແຫຼະເນາະ ຂາວທາງນີ້ເບື້ອງນີ້ແຫຼະ ເພາະວ່າໂຕນີ້ມັນມີລະບຽງເດ້ພີ່ນ້ອງເອີຍ. ເອົາ ອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນໄປເລື້ອຍໆເນາະ ເລັກໆນ້ອຍໆ ພີ່ນ້ອງເອີຍ ແຕ່ລະມື້ວ່າເພິ່ນເຮັດໄປຮອດໃສແດ່. ອັນນີ້ລາວກໍກຳລັງເຊື່ອມ ເພິ່ນແບ່ງໜ້າທີ່ກັນເຮັດພີ່ນ້ອງເອີຍ. ໂອ້ ນີ້ເດ້ ເພິ່ນຈະເຊື່ອມ ເຫຼື້ອມຕາເດ້ພີ່ນ້ອງເອີຍເນາະ. ຕ້ອງໃສ່ແວ່ນເດ້ ຈັ່ງໄດ້ງານເຊື່ອມ. ຖືວ່າແນ່ນອນເຕີບໄດ໋ພີ່ນ້ອງເອີຍ ສີມືເພິ່ນເຊື່ອມເນາະ ວ່າຈະຈິ້ມໃສ່ກໍຢູ່ໂລດ. ໂອ້ ເພິ່ນເອົາມາຕໍ່ກັນຈັ່ງຊີ້ພີ່ນ້ອງ ຕໍ່ກັນເອົາເນາະ. ຖ້າເບິ່ງເດີພີ່ນ້ອງ ມັນຈະເປັນແນວໃດເນາະ ຕາມເບິ່ງນຳກັນພີ່ນ້ອງເອີຍ. ໂອ້ຍ ມຸມນີ້ພີ່ນ້ອງເອີຍ ຢູ່ໜ້າບ້ານນີ້ ຄັນຄືວ່າຊື້ທໍ່ຊື້ຫຍັງມາໃສ່ເນາະພີ່ນ້ອງ ມັນກໍຈະໂອເຄກວ່ານີ້ເນາະ. ນີ້ໜ້າບ້ານນີ້ ປະມານ 10 ກວ່າທ່ອນນີ້ແຫຼະ ບໍ່ແສນໄລ່ເບິ່ງນະ. ນີ້ມັນກໍຈະບໍ່ເປື້ອນພີ່ນ້ອງເອີຍ. ຄັນເຮົາໄດ້ເອົາທໍ່ຫຍັງມາໃສ່ ຕໍ່ກັນກັບຕົວນັ້ນເລີຍ. ເອົາ ດຽວຕົວນີ້ດຽວຈັ່ງວ່າກັນທີຫຼັງ ຕົວນີ້ພີ່ນ້ອງເອີຍເນາະ ເກັບເງິນເກັບຄຳໄດ້ກ່ອນ. ເຈົ້າ ເປັນໂຄງເປັນຫຍັງແລ້ວ ແລ້ວກະເລີ່ມເປັນຮູບເປັນຮ່າງແລ້ວພີ່ນ້ອງເອີຍ. ແລ້ວຄັກແລ້ວບາດນີ້ເນາະ ເນາະ ພີ່ນ້ອງເອີຍເນາະ. ເບີກໃໝ່ມື້ນີ້ຢູ່ເຮືອນຄົວບາດນີ້ພີ່ນ້ອງເອີຍ. ສະບາຍດີເດີປ້າລຸງ. ຫຼັງຈາກກິນເຂົ້າບາດນີ້ພີ່ນ້ອງເອີຍ ເຂົ້າເຊົ້າ ມີເມນູຫຍັງເຮົາມື້ ນີ້ເດ້ ນີ້ເດ້ເມນູ ວ່າດອກ ຈ້ຳແຈ່ວ ໂອ້ ເອົາຊ່ຳນີ້ກໍພໍແລ້ວ ຈ້ຳແຈ່ວກໍໄດ້ ເປັນຫຍັງ ຈ້ຳແຈ່ວກໍໂອເຄ. ໄດ້ບໍ່? ໄດ້. ນີ້ວ່າແຊນ ນີ້ເວົ້າຕາຍບໍ່? ຂອງແຊບເດ້ມື້ນີ້ ຍັງ ນີ້ ໂອ້ ຕົ້ມບັກຫອຍ ຫອຍຫຍັງ ເຈົ້າເຄີຍກິນບໍ່? ຫອຍຫອມພີ່ນ້ອງເອີຍເນາະ. ໂອ້ ໄປຫາເກັບວານນີ້ໄດ້ນີ້ນະ ເນາະ ໝານດີ. ເຊື່ອຢູ່ວ່ານີ້ ເມຍເວົ້າເຊື່ອຢູ່. ບໍ່ ບໍ່ເຊື່ອ. ລ້າງມືກ່ອນພີ່ນ້ອງ ເຂົ້າກ່ອນ ເຂົ້າແລ້ວ ເຂົ້າແລ້ວຈະເດີນທາງໄປຫານ້ອງຄຳຫຼ້າ ບ່າວຄຳຫຼ້າເພິ່ນພີ່ນ້ອງ ມື້ນີ້ເນາະ. ນ້ອງເບິ່ງຄືລາວເປັນຜູ້ນ້ອຍໂພດ ເອີ້ນບ່າວຊະ ບ່າວຄຳຫຼ້າ ລູກເດ້ ເພາະວ່າ 27 ປີເນາະ. ເປັນນ້ອງ 3-4 ປີເນາະ. ໂທ້ ພີ່ນ້ອງເອີຍ ຄັກແທ້ເນາະ. ມາ ມາ ລົງເພຈອີກບໍ່? ເອົາເບິດສອງບໍ່? ເອົາເບິດສອງບໍ່? ຢ້ານວ່າພີ່ນ້ອງທາງເພຈຢາກເບິ່ງນຳຕິ. ຕິດຕາມໄປເດີພີ່ນ້ອງເດີ ເພຈສະພານບຸນ ສະພານບຸນ ແຟນເພຈ ບ່າວແສນແຟນເພຈ ແຕ່ວ່າ ສະພານບຸນ. ໂທ້ ໄປມາຕາມອັບເດດຊ່າງເບິ່ງເພິ່ນເຮັດວຽກພີ່ນ້ອງເອີຍເນາະ ກໍໄດ້ຖ່າຍໃຫ້ພີ່ນ້ອງເບິ່ງ ແລ້ວກໍຖ່າຍທາງແມ່ຕູ້ເບິ່ງ ເພາະວ່າເພິ່ນກໍຢາກເບິ່ງການຄວາມຄືບໜ້າເນາະ ເປັນແນວໃດພີ່ນ້ອງເອີຍ. ຮະ ໄດ້ມາຊິ ຫຼວງໝູ່ບໍ່ຕຽງໃຫ້ວານນີ້ ພໍ້ກັນວານນີ້. ຈະແມ່ນຄົບຮອບຈັກເດືອນນະບຸນີ້. ໂອ້ ຫູປາກເຈົ້າແລ້ວຊັ້ນ ອັນນີ້ບໍ່ເຫັນຢູ່ນຳເພຈລາວນະ. ບໍ່ໄດ້ຄິດວ່າຊິໄດ້ ບໍ່ຄິດວ່າຊິໄດ້ກິນບໍ່? ບໍ່ຄິດວ່າຊິເປັນຜູ້ໂຊກດີພີ່ນ້ອງ. ອັນເຫັນລາວຊື້ນຳເພຈຢູ່ ລາວຊື້ຈົນເຕັມລົດລາວ ເຮີ ໃຜເດ້ຊິໄດ້ກິນວ່າ ລາວວ່າລາວຊື້ແຈກພີ່ນ້ອງ ລາວຊ່ອຍແມ່ຄ້າ. ໂອ້ ສາວບຸນ ໄດ້ກິນໄດ້ເປັນຜູ້ໂຊກດີພີ່ນ້ອງ. ສາວບຸນລາວແຊັດມາຫຍັງ ເບິ່ງກ່ອນ ເບິ່ງກ່ອນ. ສາວບຸນແຊັດມາ ຟັງສຽງສາວບຸນກ່ອນ ບຸນບ້ານນາພີ່ນ້ອງເອີຍ. ມາເດີ ມາ ເອົາ ພີ່ນ້ອງເອີຍເນາະ ມາແລ້ວກຳລັງຊິລົງມືພີ່ນ້ອງເອີຍເນາະ. ອ້າວ ໃຫ້ໄປຫານີ້ ຕູ້ເຕັ້ນບໍ່? ຕູ້ເຕັ້ນ ຕູ້ເຕັ້ນ ແລ້ວກໍໄປເລື້ອຍໆເນາະ. ຕອນໄປນີ້ ໂອ້ ຫັນແຕ່ໆ ບັດມາຊື້ກິນຢາພາລາ. ຕອນມາລະກິນຢາພາລາ. ບໍ່ຕ້ອງຜ່າກໍຢາ. ບໍ່ໄດ້ຜ່ານະ ຊິຜ່າເຂົ້າຕູ້ເບິດເລີຍນະບໍ່? ຜ່າດອກ ບໍ່ກິນເຂົ້າບໍ່? ກິນ ກິນເຂົ້າກ່ອນ ຜ່າ. ມາ ມາ ພີ່ນ້ອງ ກິນເຂົ້າ ຕົ້ມຫອຍມື້ ຕົ້ມຫອຍເນາະ. ເຂົ້າກ່ອນພີ່ນ້ອງ. ຕົ້ມຫອຍຫອມ ຫອຍຊື່ໆ ກະ ຫອຍ ມັນມີຫຼາຍຫອຍເດ້ ບໍ່ເຊັນເດ້ ຫອຍຫອມ ປາດຸງ. ຫອຍນີ້ມັນຢູ່ໃນປ່າໃນດົງ ພີ່ນ້ອງເອີຍ. ບໍ່ໄດ້ຢູ່ໃນຕົມນະ. ແມ່ນ ບໍ່ໄດ້ຢູ່ໃນຕົມໄດ໋ ເປັນຫອຍ ຫອຍກະບົກ ຫອຍບົກ ຫອຍບົກ ຫອຍດົງ ຫອຍດົງ. ຕ້ອງໄປເກັບຢູ່ດົງ ໃນດົງເລິກໆພຸ້ນເດ້. ແມ່ນ ເບິດເທົ່ານີ້ແຫຼະ. ເພາະວ່າຫອຍນີ້ຊິຕົ້ມປານໃດມັນກໍອອກເບິດຊີ້ນະ. ບໍ່ໄດ້ແຍກມັນໃຫ້ອ້າຍນົມເລີຍເນາະ. ກໍແບ່ງເອົາ. ເບິ່ງເອົາຖ້ວຍມາ ເພິ່ນຍັງແຍະຢູ່ເນາະ. ເພິ່ນຍັງແຍະຢູ່. ເອົາ ຂັງຄືນດຽວ ປົກກະຕິມັນຕ້ອງຂັງສອງຄືນ ແຕ່ວ່າເຮົາຢາກກ່ອນເດ້ ເຮົາເລີຍຂັງຄືນດຽວ. ປົກກະຕິຕ້ອງຂັງໃຫ້ມັນຄາຍຂີ້ມັນນະສອງຄືນ. ອັນນັ້ນນະ ບໍ່ມັກໜ່ວຍໃຫຍ່ ໜ່ວຍພໍດີກາງໆ. ໜ່ວຍໃຫຍ່ນະມັນຫຍາບນະ ເພິ່ນບໍ່ກິນ. ແຍະ ແຍະຢູ່ບໍ່? ມັນຢາກແຍະຢູ່ແມ່ນບໍ່? ຕ້ອງຂັງໄວ້ອີກຄືນໜຶ່ງ. ສອງ ເພາະວ່າເມື່ອຄືນນີ້ຂັງເລີຍເດ້. ອັນນີ້ມັນຊິເປັນຈັ່ງຊີ້ພີ່ນ້ອງ ອອກມາເບິດຄັກເລີຍ ກິນແບບບໍ່ຕ້ອງຫຍ້ຳຄຸງ. ຂັງອີກຄືນໜຶ່ງແມ່ນບໍ່ດີເນາະ ເອົາຕົ້ມຢາກກິນໄວໂພດ. ໂອ້ ແຊບ ອຸ້ຍ ຫວານເນາະ ສົມວ່າຫອຍຫອມຢູ່ວ່າຊິຫວານ. ມາເດີປ້າລຸງເນາະ ກິນເຂົ້ານຳກັນ. ເຄີຍກິນຢູ່ບໍ່ພີ່ນ້ອງເນາະ ຢູ່ໄທ? ແຕ່ວ່າປ້າລຸງບໍ່ເຄີຍກິນຊ້ຳຈັກ ແຕ່ວ່າຂ້ອຍເຫັນທາງພາກອີສານເພິ່ນກໍຂາຍຢູ່ໄດ໋ ບໍ່ເຊນເດີ ເຫັນເຂົາເຈົ້າຖ່າຍລົງຫັ້ນນະ. ເຫັນເພິ່ນຂາຍຢູ່ ແຕ່ວ່າຄົນຢູ່ ກທມ ພາກກາງ ມັນມີອີກແບບໜຶ່ງຄືກັນນະ. ມັນມີຊະນິດໜຶ່ງຄືກັນ ມັນຊິໃຫຍ່ກວ່ານີ້. ສີມັນກໍເຂັ້ມກວ່ານີ້ອີກ. ແມ່ນໆ ແລ້ວກໍມີຂົນອີກອັນໜຶ່ງເດ້. ເອີ ເພິ່ນຮ້ອງຫອຍຫຍັງຊັ້ນ? ນັ້ນແຫຼະ ມັນຈະອອກແບບຄືຄ້າຍຄຽງ ຄືແບບວ່າຫອຍແຄງກັບຫອຍຄາງນີ້ແຫຼະ. ນີ້ແຫຼະ ຫອຍຊະນິດນີ້ນະ ມັນຈະເປັນລັກສະນະນັ້ນ. ມີສອງແບບ. ນັ້ນມັນໃຫຍ່ໆ ເອີນະ ແຕ່ວ່າເລື່ອງລົດຊາດມັນນີ້ ຫອຍຄາງກັບຫອຍແຄງກໍຕ່າງກັນແມ່ນບໍ່? ຜິດພຽງກັນເລັກນ້ອຍ ແຕ່ວ່າມັນກໍຕ່າງກັນຫັ້ນນະ. ແຕ່ວ່າໂຕນີ້ຫວານເດ້ ຫວານນຸ້ມ ຫວານຫອມ. ສົມຊື່ຫອຍຫອມຢູ່ ຫວານຫອມ. ແຕ່ວ່າບໍ່ຮູ້ວ່າໂຕໃຫຍ່ຊິເປັນຈັ່ງໃດເດ້ພີ່ນ້ອງ. ອັນບໍ່ແສນເວົ້າ ບໍ່ເຄີຍກິນເທື່ອຂ້ອຍກະ. ເຂົາເຈົ້າຂາຍຕາມນັ້ນຫຼາຍ. ໝາກໂມບໍ່ຕຽງເພິ່ນເອົາໃຫ້ພີ່ນ້ອງເລີຍເນາະ. ເພາະວ່າມື້ຄືນ ພໍດີ ສົ້ມໆ ຫວານໆ. ລາວຊື້ລົດໜຶ່ງ ລາວຊື້ 1,000 ແລ້ວນະ. ຊື້ 1,000 ແລ້ວເຕັມລົດ ຄຸ້ມໄດ້ແລ້ວຫວາ ເນາະ. ຄຸ້ມ. ເອົ້າ ຊື້ 1,000. ມັນເປັນລະດູມັນບໍ່ເນາະ ຫຼືວ່າແນວໃດ? ຄືວ່າກໍໄປຫາແຈກຄົນລະໄຮ່ລຳນາພຸ້ນລະວ່າ. ໄດ້ບຸນໄດ້ແບບນັ້ນ. ເອີ ໄປເຫັນທີມງານກໍໃຫ້ທີມງານຕໍ່ອີກ ໂອ້ຍ ກໍວ່າ ບຸນປາກນັ້ນແຫຼະພີ່ນ້ອງເອີຍ ພໍ້ກັນກໍພໍ້ຖືກມື້ລາວເມົາໝາກໂມນະ. ເພິ່ນວ່າຄົນໃຈດີທີ່ພໍ້ ພໍ້ກໍໃຫ້ ເອີ ຕ້ອງເປັນຜູ້ໃຫ້ທີ່ພີ່ນ້ອງເອີຍເນາະ. ຜູ້ໃຫ້ໃຫ້ດີແລ້ວເນາະ. ອັນນີ້ກໍຊິໂທອັນໃຫ້ອັນພໍ່ຕູ້ມາເອົາຄືກັນນະນີ້ ມັນຫຼາຍໜ່ວຍຢູ່ເດ້ ລາວໃຫ້ ໂອ້ ຖົງຢາງໜຶ່ງພີ່ນ້ອງ ຖົງຢາງ ຄົນລະຖົງຢາງເລີຍ ໃຫ້ວ່ານີ້ ທີມງານ ບໍ່ແມ່ນຈົນຊິຮອດ 10 ໝາກ ພຸ້ນ ພໍ້ກັນເບິດ ຫຼາຍໆຄົນກໍ ຫຼາຍຄົນໄດ້ພໍ້ກັນວ່າຫົກເຈັດຄົນພຸ້ນ. ສ່ຳນັດກັນຕິ? ສ່ຳນັດກັນ. ແຕ່ບັງເອີນບໍ່? ບັງເອີນ ບັງເອີນໄດ້ ບໍ່ໄດ້ນັດກັນໃດ ຂ້ອຍກໍໄປລົງຄລິບຢູ່ຫັ້ນ ລາວກໍໄປວຽກລາວ ໄປພໍ້ກັນຢູ່ຫັ້ນຊື່ໆ. ຄວາມບັງເອີນ. ບໍ່ໄດ້ນັດກັນ ເມື່ອພໍ້ກັນແລ້ວກໍຄຸຍກັນ ແລ້ວກໍ ບໍ່ແລ້ວກໍບັງເອີນຖືກມື້ລາວເມົາອັນໝາກໂມແດ່ເນາະພີ່ນ້ອງເອີຍ. ເອີ ເລີຍໄດ້ກິນນຳກັນຊະ. ເອີ ດີແທ້ນີ້ ຫວານແຊບ ກິນເຂົ້າກັບໝາກໂມກໍແຊບເດ້. ແຕ່ປະມານນີ້ແຫຼະພີ່ນ້ອງ ກິນເຂົ້າອີ່ມແລ້ວກໍຊິເດີນທາງໄປຫາບ່າວຄຳຫຼ້າມື້ນີ້ເນາະ ບໍ່ໄດ້ໄປຫາມື້ໜຶ່ງ. ໄປພຸ້ນບໍ່? ບໍ່ໄດ້ໄປຫາມື້ໜຶ່ງ ຄິດຮອດລາວແລ້ວ ບໍ່ແຊນ ມື້ລາວຄິດຮອດບໍ່ແຊນ ບໍ່ແຊນຄິດຮອດລາວ. ແຕ່ວ່າເຄີຍຄຸຍກັນແລ້ວກັນເນາະ. ໄປເບິ່ງຄວາມຄືບໜ້າກ່ອນວ່າຊິມີຫຍັງແດ່ເດ້ນະ. ຝາກເບິ່ງເດີພີ່ນ້ອງເດີ ຝາກເປັນກຳລັງໃຈໃຫ້ແດ່ເນາະ. ໃຫ້ລຳລາໄປກ່ອນພີ່ນ້ອງເອີຍ. ໂດຍ ສະບາຍດີພີ່ນ້ອງເນາະ. ດຽວ